ປັນຫຍັງໝາຈຶ່ງເຫັນຜີ? ດົນນານມາແລ້ວ ມີໝູ່ບ້ານແຫ່ງໜຶ່ງ, ຊາວບ້ານຕ່າງກໍພາກັນດຳລົງຊີວິດແບບລຽບງ່າຍ, ຮັກໃຄ່ເພິ່ງພາອາໄສເຊິ່ງກັນແລະກັນ. ຕໍ່ມາບໍ່ດົນ ໃນໝູ່ບ້ານດັ່ງກ່າວກໍມີຄົນເຈັບປ່ວຍ, ເຖິງວ່າຈະປິ່ນປົວແນວໃດລາວກໍບໍ່ຫາຍ. ໃນທີ່ສຸດແລ້ວລາວກໍລົ້ມຕາຍ, ອັນໄດ້ເຮັດໃຫ້ຍາດຕິພີ່ນ້ອງໂສກເສົ້າເສຍໃຈ, ຮ້ອງໄຫ້ຮ່ຳໄຫ້ ແລະ ອາໄລອາວອນທີ່ສຸດ ທີ່ໄດ້ເສຍຄົນໃນຄອບຄົວໄປ. ໃນໝູ່ບ້ານແຫ່ງນີ້ ພວກເຂົາກໍຍັງເຊື່ອຖືເລື່ອງຮີດບ້ານ ຫຼື ການຄ້ຳບ້ານນັ້ນເອງ. ເມື່ອໃດຫາກມີຄົນຕາຍໃນໝູ່ບ້ານແລ້ວ, ແມ່ນຈະບໍ່ອະນຸຍາດໃຫ້ຄົນໃນບ້ານອອກໄປໃສມາໃສ ຫຼື ແມ້ແຕ່ການໄປຊອກຢູ່ຫາກິນ ຫຼື ເຮັດສິ່ງໃດສິ່ງໜຶ່ງກໍຕາມ. ຖ້າເຮືອນນີ້ຍັງບໍ່ທັນເອົາສົບໄປຖິ້ມ, ການຄ້ຳບ້ານກໍຍັງບໍ່ແລ້ວເທື່ອ. ເມື່ອເວລາຜ່ານໄປ 3-4 ວັນແລ້ວ, ກໍໄດ້ເຮັດໃຫ້ບາງຄອບຄົວບໍ່ມີແນວອັນຈະກິນ, ເພາະບໍ່ໄດ້ອອກໄປຊອກຫາກິນທາງໃດເລີຍ. ແລ້ວກໍມີຄອບຄົວໜຶ່ງອົດຕໍ່ຄວາມຫິວບໍ່ໄດ້, ຜູ້ເປັນເມຍຈຶ່ງໄດ້ເວົ້າກັບຜູ້ເປັນຜົວວ່າ, ຜົວເອີຍ, ມື້ນີ້ເຮົາບໍ່ມີຫຍັງກິນເລີຍ, ໃຫ້ເຈົ້າອອກໄປຊອກຫາປູຫາປາເບິ່ງດູ. ເມື່ອໄດ້ຍິນເມຍເວົ້າເຊັ່ນນັ້ນ, ຜູ້ເປັນຜົວກໍຕອບໄປວ່າ, ໂອ້ ເມຍເອີຍ, ມື້ນີ້ເພິ່ນຍັງບໍ່ໃຫ້ອອກໄປໃສໃດ, ເພາະເພິ່ນຍັງບໍ່ທັນໄດ້ເອົາຄົນຕາຍໄປຖິ້ມເທື່ອ. ແລະເມຍກໍເວົ້າຕໍ່ວ່າ, ໂອ້ຍ, ບໍ່ເປັນຫຍັງຕິ, ໃຫ້ເຈົ້າອອກໄປບຶດໜຶ່ງ, ບໍ່ເປັນຫຍັງດອກ, ພວກເຮົາຈະຫິວຕາຍກ່ອນແລ້ວ. ຜູ້ເປັນຜົວຮູ້ສຶກກັງວົນ ແລະ ບໍ່ຢາກໄປເລີຍ, ແຕ່ຜູ້ເປັນເມຍກໍຍັງເວົ້າທັງໃສ່ອີກວ່າ, ອ້າວ, ຖ້າເຈົ້າບໍ່ໄປແລງນີ້ຊິເອົາຫຍັງກິນ? ເມື່ອເມຍເວົ້າແຮງຄືແນວນັ້ນ, ຜູ້ເປັນຜົວກໍຂີນໃຈບໍ່ໄດ້, ເລີຍຈັບເອົາແຫລົງເຮືອນໄປ. ເມື່ອຜູ້ເປັນຜົວໄປຮອດແຄມແມ່ນ້ຳ, ລາວກໍເລີ່ມຂວາງແຫຫາປາ. ລາວຫາປາຢູ່ແຖວນັ້ນໄລຍະໜຶ່ງ, ເມື່ອໄດ້ປາພໍກິນແລ້ວ, ລາວກໍຕ່າວກັບຄືນມາ. ໃນລະຫວ່າງທາງທີ່ກຳລັງຍ່າງກັບມານັ້ນ, ລາວກໍພົບກັບຊາຍແປກໜ້າຄົນໜຶ່ງ, ແລ້ວຊາຍຄົນນັ້ນກໍຮ້ອງໃສ່ລາວວ່າ, ບ່າວເອີຍ, ເຈົ້າຈະໄປໃສເດ? ເມື່ອໄດ້ຍິນແນວນັ້ນ, ລາວກໍຕອບກັບໄປວ່າ, ໂອ້, ຂ້ອຍກຳລັງຈະກັບບ້ານ. ຄັນຊັ້ນ, ຂ້ອຍຂໍຝາກຄວາມນຳເຈົ້າແດ່ຈະໄດ້ບໍ່? ຖ້າເຈົ້າເຫັນເມຍຂອງຂ້ອຍ, ຊ່ວຍບອກໃຫ້ລາວກັບມາເອົານົມໃຫ້ລູກກິນແດ່. ເມື່ອເວົ້າແລ້ວ, ຊາຍແປກໜ້າກໍເອົາຄຳໝາກຄຳໜຶ່ງຍື່ນໃຫ້ຊາຍຫາປາຄົນນັ້ນ, ພ້ອມທັງເວົ້າຕື່ມວ່າ, ຫ້າມບໍ່ໃຫ້ເອົາຄຳໝາກນີ້ຖິ້ມ, ຖ້າເຈົ້າຖິ້ມ, ເຈົ້າກໍຈະບໍ່ເຫັນເມຍຂອງຂ້ອຍ. ເມື່ອໄດ້ຍິນເຊັ່ນນັ້ນ, ຊາຍຫາປາກໍຍື່ນມືໄປຈັບເອົາຄຳໝາກດ້ວຍຄວາມເຕັມໃຈຊ່ວຍ. ແລ້ວລາວກໍຍ່າງກັບບ້ານໄປ, ໂດຍບໍ່ຮູ້ເລີຍວ່າຊາຍແປກໜ້າທີ່ສັ່ງຄວາມນຳນັ້ນແມ່ນຕາຍເປັນຜີໄປແລ້ວ. ເມື່ອຊາຍຫາປາຍ່າງມາຮອດບ້ານ, ກໍເຫັນຄົນແປກໜ້າຫຼາຍຄົນກຳລັງຈົກກິນອາຫານດ້ວຍຄວາມຫິວໂຫຍ. ແລ້ວຊາຍຫາປາກໍຮ້ອງຖາມຂຶ້ນວ່າ, ນີ້ໆ, ຢູ່ນີ້ແມ່ນໃຜມີລູກນ້ອຍ? ຜົວຂອງເຈົ້າສັ່ງຄວາມມາ ວ່າໃຫ້ກັບເມືອບ້ານ ໄປເອົານົມໃຫ້ລູກກິນແດ່, ບອກວ່າລູກຮ້ອງໄຫ້ເພາະຢາກກິນນົມ. ເມື່ອພວກຜີທັງຫຼາຍໄດ້ຍິນແນວນັ້ນ, ກໍພາກັນແປກໃຈທີ່ລາວສາມາດເບິ່ງເຫັນພວກມັນໄດ້. ແລ້ວພວກມັນກໍພາກັນຫຼຽວມາເບິ່ງໜ້າລາວ. ແລ້ວກໍມີຍິງຕົນໜຶ່ງເວົ້າຂຶ້ນວ່າ, ເອີຍ, ຂ້ອຍຍັງກິນເຂົ້າບໍ່ທັນອີ່ມເທື່ອ. ພໍແຕ່ນາງເວົ້າສຸດລົງ, ພວກຜີທັງຫຼາຍກໍເອີ້ນເອົາລາວໄປກິນເຂົ້ານຳ. ແຕ່ລາວກໍບອກວ່າ, ໄດ້ແລ້ວ, ຂ້ອຍຈະກັບເມືອເຮືອນກ່ອນ. ແຕ່ວ່າພວກຜີມັນກໍບໍ່ຍອມປ່ອຍໃຫ້ລາວກັບເມືອ ແລະ ກໍຍັງຫຍັບໃກ້ເຂົ້າມາຫາລາວອີກ. ແລ້ວພວກມັນກໍຈັບມືຂອງລາວ ແລ້ວກໍເວົ້າຂຶ້ນອີກວ່າ, ໃຫ້ເຈົ້າກິນເຂົ້ານຳພວກຂ້ອຍກ່ອນ. ເມື່ອລາວໄດ້ສັງເກດເບິ່ງໜ້າຂອງແຕ່ລະຄົນດີໆແລ້ວ, ມັນກັບເປັນຕາຢ້ານ, ໜ້າຕາບໍ່ຄືຄົນ. ບາງຕົນໜ້າຕາແດງກ່ຳ, ທັງມີເລືອດຍ້ອຍອອກຈາກຕາ. ແລ້ວພວກມັນກໍເວົ້າຂຶ້ນອີກວ່າ, ໂອ້ຍ, ເຈົ້າຕ້ອງກິນເຂົ້ານຳພວກຂ້ອຍສາກ່ອນ, ພວກຂ້ອຍຈຶ່ງຈະປ່ອຍໃຫ້ເຈົ້າກັບເມືອເຮືອນ. ພວກມັນທັງເວົ້າທັງຫົວຂຶ້ນ, ຮາຮາຮາ ຮາຮາຮາ. ເມື່ອມີເຫດການອັນເປັນຕາຢ້ານເກີດຂຶ້ນ, ລາວກໍຕົກສະເຫງົ້, ຕີນມືເຢັນຊາ, ແລ້ວລາວກໍຫຼົງຫວ່າງຄຳມາກ, ຍາມໃດກໍບໍ່ຮູ້ເມື່ອຄີງ. ໃນຂະນະທີ່ຄຳມາກຕົກລົງດິນ, ກໍມີໝາໂຕໜຶ່ງກາຍມາເຫັນ, ມັນກໍຄິດວ່າແມ່ນຕ່ອນຊີ້ນ, ຈຶ່ງໄດ້ແລ່ນມາຄາບ ແລະ ກັດກິນທັນທີ. ເມື່ອຄຳມາກຫຼຸດລົງຈາກມືຂອງລາວແລ້ວ, ພາບທີ່ລາວເຫັນອັນເປັນຕາຢ້ານກໍຫາຍລັບວັບໄປ. ໃນສາຍຕາຂອງລາວເບິ່ງເຫັນແຕ່ພວກຊາວບ້ານນັ່ງເຝົ້າສົບຄົນຕາຍຢູ່. ສ່ວນໝາໂຕນັ້ນ, ຫຼັງຈາກທີ່ມັນກິນຄຳມາກແລ້ວ, ມັນຊ້ຳພັດສັງເກດເຫັນຜີແທນ. ນັບຕັ້ງແຕ່ນັ້ນມາ, ເມື່ອໃດທີ່ມີໝາຫອນໃນຍາມຄ່ຳຄືນ, ຄົນເຮົາກໍມັກຈະເວົ້າວ່າ ໝາເຫັນຜີ.